ນີ້ແຊ່ນ້ຳຢາໄປແລ້ວ ແຊ່ນ້ຳຢາໄວ້ອາທິດໜຶ່ງແລ້ວນີ້ ລອຍກົ້ນຕູ້ມາ ບໍ່ລອຍຢູ່ຟູນ້ຳຄືເກົ່າແລ້ວ. ນີ້ກຳປັ້ນໃສ່ກ່ອນ ທອງມາເລ ທອງມາເລ ຂະໜາດໃຫຍ່ໜາໆເລີຍ ເບິ່ງເທິງເດີ ເດ້ໆ ເຈົ້າຈະໄຟກັນເດີ ງາມເລີຍ. ປິດໄຟໄວ້ກ່ອນ ຕອນໃສ່ນ້ຳຢາປິດໄຟ ດຽວຫາຍດີເດ້ ລອຍປົກກະຕິເລີຍ ສວຍງາມ ບໍ່ຟູແລ້ວ ບໍ່ລອຍຫຼັງຟູແລ້ວເດີພີ່ນ້ອງ. ເຈີຢາດີ ລ້ຽງປາມັງກອນ ເບິ່ງອາການປາເດີ ວ່າເປັນແນວໃດ ແລ້ວເຮົາຄວນໃຊ້ຢາແບບໃດແບບໃດ ບໍ່ແມ່ນໃຊ້ຢາມົ້ວໃດ ມັນມີເຄມີຫຼາຍເດີພີ່ນ້ອງ. ຊື່ນເລີຍນີ້ ອໍ ຊື່ນແລ້ວ. ຈັກໜ້ອຍເກືອແຫຼະ ຕອນເຊົ້າຊິເກືອ ບອກເຈົ້າຂອງ ບອກເຈົ້າຂອງຮ້ານຊິເກືອຊະ. ໂອ້ຍ.